ບາຍດີ ສະບາຍດີ ສະບາຍດີ ສະບາຍດີກ້ອງ ສະບາຍດີ ມາຖອນແຂ້ວ ເວົ້າກັບກ້ອງແມ່ນ ມາຖອນແຂ້ວດີນີ້ ເຈັບແຂ້ວ ທ່ານໝໍອານົງ ມາຖອນແຂ້ວກັບທ່ານໝໍອານົງ ຢູ່ຊຽງເງິນ ຢູ່ຊຽງເງິນດີນີ້. ແມ່ເພິ່ນເປັນແຂ້ວແມງ ແຂ້ວແມງ ເຈັບແຂ້ວ ມາຖອນແຂ້ວນຳທ່ານໝໍຢູ່ເມືອງ ໂຮງໝໍເມືອງຊຽງເງິນພີ້. ແມ່ຢູ່ບ້ານໃດ? ຢູ່ບ້ານມູດ. ຖ້າໃຜມີບັນຫາກ່ຽວກັບຊ່ອງປາກເນາະ ເປັນພະຍາດແຂ້ວແມງ ຫີນປູນເນາະ ຫຼືວ່າຢາກຂັດແຂ້ວ ຫຼືວ່າຢາກຖອນແຂ້ວເນາະ ຫຼືຢາກເຮັດອີ່ຫຍັງຕ່າງໆຫັ້ນນະ ກໍສາມາດຕິດຕໍ່ໄດ້ເນາະ. ທ່ານໝໍຊິຝາກເບີໄວ້ເນາະ ຢູ່ ເຈົ້າ ເຈົ້າ ດ້ານໜ້າເຟສບຸກເລີຍເນາະ. ມີຫຍັງກໍຕິດຕໍ່ຫາກໍໄດ້ ບໍ່ເປັນຫຍັງ ປຶກສາຫຍັງກໍໄດ້ເນາະ ປຶກສາບັນຫາຫົວໃຈກໍໄດ້ ບໍ່ເປັນຫຍັງ. ທ່ານໝໍຍິນດີໃຫ້ຄຳປຶກສາ. ເຈົ້າ ເຈົ້າ. ຖອນແຂ້ວອີກແລ້ວມື້ນີ້ນະ. ໂອ້ ທຳງານວົນໄປຄ່ະ ເກັບຕັງຫາເງິນ ສ້າງອະນາຄົດ ລ້ຽງຄອບຄົວ. ລູກໄປສ້າງຄອບຄົວແລ້ວ? ຍັງ ຍັງໂສດຢູ່ ຍັງບໍ່ມີແຟນ ຍັງຊອກຢູ່ ເນື້ອຄູ່ກຳລັງມາ ຢູ່ທິດໃດກໍບໍ່ຮູ້ ຮູ້ແຕ່ວ່າກຳລັງມາ. ຍັງບໍ່ຮູ້ເທື່ອ ນັ້ນແຫຼະ ຮອດມື້ເທື່ອ. ມາເດີ ມາຖອນແຂ້ວ.